ມກັນບໍ່? ປາຈິດຢູ່ບໍ່? ຂໍໝາກຂາມແດ່. ຮະ? ປາຈິດຢູ່ບໍ່? ຂໍໝາກຂາມແດ່. ຂໍໝາກຂາມອີກແລ້ວ. ແມ່ນນ້ອງປາຈິດບໍ່ນີ້? ບໍ່ແມ່ນ. ເບິ່ງ ສະບາຍດີນ້ອຍ ປາຈິດ ເຫັນບໍ່? ສະບາຍດີ ສະບາຍດີນ້ອງເຊຍ. ແມ່ນນ້ອງເຊຍບໍ່? ສະບາຍດີ. ກິນຫຍັງນະ? ກິນນຳເດ້. ກິນໝາກຂາມ. ກິນຫຼາຍຈັກໜ້ອຍຊິແຂ້ວບໍ່ໄດ້ເດ້ ເຄັດແຂ້ວເດ້. ໂອ້ຍ ຜູ້ນີ້ອັນຮັກກໍເກີດເດືອນແລ້ວນີ້ເນາະ. ໂອ້ຍ ໜ້າຮັກແທ້ ຕະມຸຕະມິແທ້. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂອ້ຍ ໃຫຍ່ສູງຂາວເດີ ເປັນດາລາໄດ້ເດີ. ເອົາໜ້ອຍ ໃຫ້ນຶກຝາກຂະໜົມໃຫ້ ບໍ່ມີຫຍັງຕ້ອນເນາະ. ຂອບໃຈ ໂດຍ ນ້ອງປາຈິດຫາຍໄປໃສ? ຮະ? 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 ໄປບ້ານບໍ່? ເບິ່ງຫຼານຢູ່ໃສ? ຢູ່ບ້ານທ່າ ຢູ່ບ້ານທ່າ. ເດີນບໍ່ໄດ້ເຂົ້າກ້ອງ ແລ້ວກໍຕື່ນເຕັ້ນອີກແລ້ວບັດນີ້. ຮະ? ດິບມາເລີຍ. ປຶບ ເທີ ອ້າຍນຶກວ່າຊິຂໍອັນໝາກຂາມ. ໄດ້ ຂຶ້ນໄດ້ ປາຈິດຂຶ້ນໄດ້ບໍ່? ບໍ່ ບໍ່ໄດ້. ເຮົາຂຶ້ນສອງຄົນເນາະ. ອ້າຍນຶກຂຶ້ນຮອດງານນີ້ ໂດດມາເລີຍ ບິນມາ. ໄປ ເອົາຂະໜົມໃຫ້ເດັກນ້ອຍກ່ອນ. ໃສ່ ເອີ້ນອັນເດັກນ້ອຍມາດູ. ໃສ່ ບໍ່ມີ ເຂົ້າໄປຫຼິ້ນແລ້ວ. ຮະ? ເຂົ້າໄປຫຼິ້ນແລ້ວ. ເອົາຂະໜົມມາ. ດຽວເດີ ເອົາ ຫຶ? ເອົາຂະໜົມ ເອົາ ມາແລ້ວ. ໂອ້ ນົບເອົາພີ່ນ້ອງເນາະ ຍົກມືນົບເອົາ. ໂອ້ ຂະໜົມໄປໄວ້ກ່ອນກໍໄດ້ນ້ອຍ. ເອີ ຊິຂຶ້ນໝາກຂາມໃຫ້ນຶກເດ້ ໃຫ້ນຶກຊື້ເອົາ ຈັກ 1000 ກີບ ໄດ້ຈັກໜ່ວຍ? ເອ ອີ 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 ນ້ອຍ ນ້ອຍ ອີງໄກລະ ອອງໄກລະ ຜູ້ນີ້ເດ້ ນ້ອຍ ນ້ອຍ ເອົາ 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 ຂະໜົມເອົາ. ເອີ ນ້ອງປາຈິດ ຫາຍໄປເປັນເດືອນ ໄປຢູ່ບ້ານທ່າພີ່ນ້ອງເນາະ. ເອີ ກັບມາເບິ່ງນ້ອງ ເວົ້າພາສາລາວບໍ່ນັ້ນຕິ. ເອົາໃຫ້ນ້ອງເດີ ໃຫ້ເອື້ອຍເດີ ຢູ່ພຸ້ນເດີ. ເອີ ຕົວສາຍມັນຂຶ້ນເບິ່ງ. ປາຈິດບໍ່ໄປ ບໍ່ໄປຫຍັງຕິບໍ່ ມື້ແລງນີ້ນ້ອຍ? ບໍ່. ອໍ ແລ້ວບັດນີ້ຢູ່ນີ້ນີ້ ປະມານຈັກມື້ຈຶ່ງກັບໄປບ້ານທ່ານ້ອຍ? ຮະ? ບໍ່ໄປແລ້ວ. ບໍ່ໄປແລ້ວ. ໂດຍ ອໍ ອົກຫັກແມ່ນບໍ່? ບໍ່ແມ່ນ. ບໍ່ແມ່ນນະ. ອໍ ຕອນນີ້ຄືບໍ່ມີໝາກໄມ້ ບໍ່ມີໝາກໄມ້. ບໍ່ ເຂົາຕັດແລ້ວບໍ່ມີໄລ່. ໂອ້ ເຂົາຕັດ ງາມັນຖິ້ມເນາະ. ນ້ອງປາຈິດຂຶ້ນໄປຕັດຖິ້ມບໍ່? ບໍ່ ບໍ່ແມ່ນນະ. ອ່ະ ຜູ້ໃດນະ? ອ້າຍຫຼືວ່າພໍ່? ພໍ່. ພໍ່. ອໍ ມັນ ພໍ່ແມ່ເດ? ພໍ່ແມ່ຢູ່ພຸ້ນບໍ່? ບໍ່ ເຂົາໄປເຮັດວຽກ. ຫຶ? ໄປເຮັດວຽກແລ້ວ. ເຮັດວຽກຢູ່ໃສນ້ອຍ? ຢູ່ ບໍ່ຮູ້ ນ້ອງມາເຂົາກໍໄປເຮັດແລ້ວ. ບໍ່ຮູ້ວ່າພໍ່ແມ່ໄປໃສຊ້ຳບັດນີ້. ຫຶ? ບໍ່ແມ່ນໄປເຮັດວຽກຢູ່ໄທພຸ້ນບໍ່? ບໍ່ແມ່ນ. ນ້ອງບໍ່ຢາກໄປເຮັດວຽກຢູ່ພຸ້ນອີກບໍ່? ຢູ່ຈັງຫວັດພິສະນຸໂລກພຸ້ນບໍ່? ໂອ້ ໄປປູກຜັກພຸ້ນບໍ່? ອໍ ໄປປູກຜັກ. ອ້າຍໜຶ່ງຢາກກິນໝາກຂາມນີ້ນະ. ໄປທາງໃດນະ? ທາງນີ້ກໍໄດ້. ຄືເຂົາເຮັດຮົ້ວລ້ອມໝົດ. ເອີ ໄປທາງໃດໜ້ອຍ? ທາງນີ້ກໍໄດ້. ທາງເຮືອນຄົວບໍ່? ອໍ ຕາກ້ອງໄປກ່ອນ. ເອົ້າ ນີ້ໆໆ ຂະໜົມ ຂະໜົມ ນີ້ໆໆ ດຽວເອົາຂະໜົມໃຫ້ລູກກ່ອນ. ອ້າວ ລູກໆ ມາ. ອ້າວ ກິນໄດ້ບໍ່? ຮະ? ກິນຂະໜົມໄດ້ບໍ່? ເອົາ ມາ ເອົາຂະໜົມ ນີ້ ເອົາຂະໜົມ. ອ້າວ ໂອ້ເຈົ້າ ໂອ້ຍ ໂອ້ຍ ຢ້ານເດ້ເນາະ ຢາກໄດ້ຂະໜົມແດ່ ຢ້ານເດ້. ເອີ ເອີ ນ້ອງເດ້ ນ້ອງເດ້ ໄດ້ແລ້ວບໍ່? ເອົາ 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 ເອົາສອງເທື່ອກໍໄດ້. ເອົາ ເມື່ອກີ້ກໍໄດ້ແລ້ວ. ເອົາ ເອົາໃໝ່ກໍໄດ້. ໂດຍ ຍໍມືເອົາ ພີ່ນ້ອງ ຄຳຮູ້. ເອີ ຮຽນເກັ່ງບໍ່? ຮະ? ໄດ້ທີໜຶ່ງທຸກເດືອນບໍ່? ໂດຍ ສະບາຍດີເອື້ອຍເດີ. ໄປລັກໝາກຂາມຍ່າ ເອີ ແມ່ເຖົ້າ ຍ່າເລີມ ແມ່ເຖົ້າ ແມ່ເຖົ້າ ແມ່ເຖົ້າ. ໂດຍ. ແມ່ໂຊນແມ່ນບໍ່? ແມ່ຂອງແມ່ນ້ອງແມ່ນບໍ່? ແມ່ນ. ຕົວປະຄຳຂອງ ໝາບໍ່ກັດບໍ່ນ້ອຍ? ບໍ່. ບໍ່ກັດນະ. ມັນຊື່ຫຍັງນະ? ບໍ່ຮູ້. ອ້າວ ບາດນີ້ໝາເຂົາຕິ ບໍ່ແມ່ນໝານ້ອງນະ. ເບິ່ງເຮືອນນ້ອງ. ໝາແມ່ເຖົ້າ. ຮະ? ໝາແມ່ເຖົ້າ. ໂອ້ ເບິ່ງເຮືອນນ້ອງຫຼ້າ ເບິ່ງນ້ອງຫຼ້າ. ອ້າຍນຶກໄປຖ່າຍຫຼາຍຄົນ ອ້າຍນຶກລືມຊື່ ນ້ອງໄປຈິດ. ທາງນີ້ແມ່ນແອ້ມດ້ວຍໄມ້ໄຜ່ໄມ້ຮົກ ພີ່ນ້ອງເນາະ. ຜ່າ ສັບໆ ແລ້ວກໍເຮັດເນາະ ເຢັນດີ. ແຕ່ວ່າທາງໜ້ານີ້ແອ້ມດ້ວຍອັນສັງກະສີ ພີ່ນ້ອງເນາະ. ບໍ່ຮ້ອນບໍ່ນ້ອຍ? ບໍ່. ບໍ່ຮ້ອນ. ໂດຍ ເຢັນດີ ບໍ່ຮ້ອນປານໃດ. ເຢັນດີແມ່ນບໍ່? ຄັນກອດຜູ້ບ່າວຈຶ່ງຮ້ອນແມ່ນບໍ່? ໂອ້ຍ ແມງມັນຫຍັງກໍອັນນັ້ນນີ້? ແມງກະເບືອ. ໂຕມັນຫຍັງ? ຮະ? ແມງກະເບືອງ. ແມງຫຍັງເກາະ? ແມງກະເບືອນີ້ ແມງກະເບືອ. ນ້ອງວ່າແມງກະເບືອງ ແມງກະເບືອ. ໃສ່ ອ້າຍນຶກຢາກກິນໝາກຂາມ ເອົາໄດ້ບໍ່? ນ້ອງປາຈິດ ຮະ? ຫຶ? ເອົາໄດ້ບໍ່ນີ້ນະ? ບໍ່. ຮະ? ອ້າຍນຶກເອົາໄດ້ນະ ໝູນະ. ໂອ້ ນຶກເກັ່ງແທ້. ນ້ອງກິນແລ້ວບໍ່? ຈະໄປ ກິນແລ້ວ ສົ້ມ. ສົ້ມເດີ. ຫວານໜ້ອຍຕິ. ສົ້ມ. ນ້ອງເປົ່າມົນໃສ່ ພວກໃຫ້ຫວານ. ກິນໃຫ້ FC ເບິ່ງດູ. ຮຶບ ໂອ້ ເມື່ອຍເດີ. ອ້າຍເອົາອັນນີ້ເດີ. ອ້າຍໂດດເກັ່ງຢູ່ແລ້ວນະ. ນັ້ນວ່າເຈີ ໂອ້ຍ ມັນເປັນແມງ. ກິນໄປ ລອງກິນເບິ່ງດູ. ບໍ່ ສົ້ມ ກິນບໍ່ໄດ້. ເມື່ອກີ້ກິນຫຼາຍ. ເມື່ອກີ້ກິນຫຼາຍເຫລອ? ໂອ້ ເມື່ອກີ້ກິນນຳຜູ້ບ່າວແມ່ນບໍ່? ບໍ່ ນຳປາຍົງ. ຮະ? ນຳປາຍົງ. ນ້ອງປາຍົງກໍມາຫຼິ້ນນຳ. ໂດຍ. ອໍ ມາກິນສົ້ມແລ້ວກະລົມພື້ນຜູ້ບ່າວເນາະ. ລົມເລື່ອງຜູ້ບ່າວເນາະ ແມ່ນບໍ່? ແມ່ນ. ອ້າວ ແມ່ນແທ້ເນີ. ປາຍົງບໍ່ມີແຟນເທື່ອຕິ? ນ້ອງເດ້ ຍຸງຫຼາຍ ມີແຮງ ຕິດຢູ່ໜ້າຜາກ ແມ່ນບໍ່? ຍຸງໂຕບັກໃຫຍ່ຊ່ຳນີ້. ກິນໄໝ? ບໍ່ກິນໃຫ້ FC ເບິ່ງຊື່. ຫວານ. FC ຖາມຫານ້ອງຢູ່ ນ້ອງໄປຈີດໄປໃສແລ້ວເນາະ ຄືບໍ່ເຫັນນ້ອງໄປຈີດແລ້ວວ່າຊັ້ນ. ບ່າວນຶກນຳໄປຫາປາຈີດແດ່ວ່າຊັ້ນ. ແລ້ວກໍບອກເຂົາວ່ານ້ອງໄປຈີດໄປເຮັດວຽກຢູ່ບ້ານວ່າຊັ້ນ ບ້ານທ່າເນາະ. ອັນນີ້ເປັນບ້ານຂອງແມ່ເຖົ້າເນາະ. ໂດຍ. ໄປກັບບ້ານທ່າເນາະ. ບໍ່ແມ່ນເດີ ກັບບ້ານທ່າແມ່ນເດີ. ບໍ່. ບໍ່ແມ່ນນະ. ລຸຍແຈ່ວຍັງບໍ່ນອນກິນນະ? ຫຶ? ໃຫ້ນ້ອງຈ້ຳແຈ່ວ ນ້ອງເຊຍດູ. ເບິດແລ້ວ ເບິດແລ້ວ. ອັນໜຶ່ງບໍ່ມາເມື່ອກີ້ເດ້ ນະ. ໂອ້ ແຈ່ວຫຼາຍ ນ້ອງກໍບໍ່ຈົ່ງໃຫ້ນຶກເດ້. ລືມ. ລືມ. ເອົ້າ ລືມອ້າຍນຶກທັງໂຕເລີຍຫວາ? ທັງຄົນເລີຍຫວາ? ບໍ່ ກໍບໍ່ແມ່ນເດ້. ລືມອ້າຍໜຶ່ງ ຊິກິນ. ອັນນີ້ເຮືອນຄົວຂອງນ້ອງ. ນ້ອງເຮັດຫຍັງກິນໃຫ້ນ້ອງໆມາກິນນະ? ນ້ອງສາວນ້ອງນະ ເຮັດຫຍັງກິນໃຫ້ນ້ອງສາວ? ຮະ? ຄົວໄຂ່. ນ້ອງຈັກຄົນເກາະ ນ້ອງເບິ່ງນີ້ນະ? ສີ່. ສີ່ຄົນ. ປາດ ນ້ອງປາຈິດ ຖືວ່າເປັນຜູ້ຍິງທີ່ເກັ່ງເນາະ. ເບິ່ງນ້ອງ ລ້ຽງນ້ອງທັງສີ່ຄົນພຸ້ນ ຫາກັບນ້ອງເນາະ. ນ້ອງບໍ່ຢາກໄປເຮັດວຽກຢູ່ອັນຈັງຫວັດພິສະນຸໂລກອີກບໍ່? ບໍ່ ບໍ່ຢາກໄປລະ. ບໍ່ຢາກໄປລະ. ໂດຍ. ເປັນຫຍັງ? ຢ້ານຜູ້ບ່າວໄທນີ້? ບໍ່ແມ່ນ. ບໍ່ແມ່ນ. ນັ່ງໄດ້ບໍ່ນ້ອຍ? ໄດ້. ນັ່ງໃສ່ໄດ້ເດ້? ນັ່ງຕັກໄດ້ບໍ່? ໄດ້. ຖ້ານຶກກະນັ່ງກໍໄດ້. ແທ້ນະ? ອ້າຍກະ ຮະ? ນັ່ງຢູ່ໃສ? ເຂົ້າໃຈ ເຂົ້າໃຈຢູ່ແມ່ນບໍ່? ນັ່ງຕັກ ນັ່ງໃສ? ມື້ນັ້ນບໍ່ຮູ້ແມ່ນບໍ່? ຄັນອ້າຍນຶກບໍ່ບອກ ບໍ່ຮູ້ແມ່ນບໍ່? ຕັ້ງໄປຈັກໜ່ວຍໜ້ອຍ. ອັນນີ້ກໍແມ່ນນ້ອງໝົດແມ່ນບໍ່? ບໍ່ ແມ່ນ. ແມ່ນໝົດເລີຍ. ໂດຍ ແຕ່ຜູ້ນຸ່ງເສື້ອສີຟ້ານີ້ບໍ່ແມ່ນ. ອໍ ອັນນີ້ແມ່ນຫຼານເນາະ ຫຼານນີ້. ແລ້ວຜູ້ໃດເດ້? ຮຽນເກັ່ງບໍ່ນ້ອຍ? ສະບາຍດີກ່ອນ ສະບາຍດີລຸງປ້າ ເອົາອາກ່ອນ ສະບາຍດີ ແຮງໆ ອາຍເຍອະ ສວຍ ບໍ່ຄືເອື້ອຍເນາະ ເອື້ອຍນີ້ເຂົ້າກ້ອງຫຼາຍແລ້ວເນາະ. ບາດໂທ້ ເບິ່ງ ຖັງເກັບນ້ຳພີ່ນ້ອງເນາະ ໃຫຍ່ແຮງເນາະ. Made in Thailand. ໂອ້ຍ ຂອງໄທເດ້ນີ້ເນາະ. ເອົ້າ ຊື້ມາແຕ່ໄທເດ້ນີ້ ເຫັນບໍ່? Made in Thailand. ນົກມາຫຍັງໜ້ອຍ? ມາສັກຫຍັງ? ນົກມາຫຍັງ ຮູ້ບໍ່? ບໍ່ຮູ້. ນົກມີປີກ. ນັ່ງຫຼິ້ນກ່ອນ. ບໍ່ໄປໃສບໍ່? ບໍ່. ອ້າຍນຶກມາລົບກວນຕິ? ບໍ່ເປັນຫຍັງ. ບໍ່ເປັນຫຍັງ. ອຸ້ຍ ມັນເປັນຫຍັງ? ເປື້ອນບໍ່? ເມື່ອກີ້ ມັນຂີ້ໄກ່ເນາະ? ບໍ່ແມ່ນ. ຄືດຳໆຊັ້ນນະ? ແຈ່ວໝາກເຜັດ. ຮະ? ແຈ່ວໝາກເຜັດ? ໂດຍ. ເອົ້າ ອີຫຍັງນະ? ໂອ້ຍ ເຕັ້ນແລ້ວ ເຕັ້ນແລ້ວ ເບິ່ງພຸ້ນ ຖ່າຍໄປພຸ້ນ ເຕັ້ນດູ. ເມື່ອກີ້ເຕັ້ນຢູ່ເດ້. ກໍເປີດເພງ ກະມ່ວນເນາະ. ບ້ານກິວເຂັ້ມນີ້ມັນກວ້າງໃຫຍ່ພີ່ນ້ອງເນາະ. ອັນນີ້ນັ່ງມືໄດ້. ອີກຈັກມື້ຈຶ່ງກັບໄປບ້ານທ່າ? ບໍ່ໄປແລ້ວ. ບໍ່ໄປແລ້ວ. ໂດຍ. ລົມຜູ້ບ່າວຢູ່ບ້ານນີ້ເອົາເນາະ. ຮະ? ບໍ່ແມ່ນ. ນ້ອງຄືວ່າໜ້າຄືແບບນັ້ນຢູ່ ເສົ້າໆຢູ່ນະ ເປັນຫຍັງ? ບໍ່ແມ່ນອົກຫັກມັນ? ບໍ່ແມ່ນ. ຮະ? ບໍ່ແມ່ນ. ໄປເຮຍ ພໍ່ແມ່ໄປເຮັດວຽກຢູ່ຍົກກະຕື. ຍົກກະຕື ພໍ່ເນຍໄປມົວວຽກຍົກກະຕື ຫຼັກ 18. ນ້ອງສາວຄືຮູ້ຊັ້ນນະ ໄປເຮັດຫຍັງ? ບໍ່. ທາງເຂົ້າໂພດ. ບໍ່ແມ່ນ. ໄປເຮັດວຽກຫຍັງໜ້ອຍ? ຫຶ? ວຽກອາຈີ ຫັກເຂົ້າໂພດບໍ່? ນ້ອງເວົ້າດູບັດນີ້ ແປດູ. ນ້ອງປາເຊຍເວົ້າພາສາລາວບໍ່ໄດ້. ນ້ອງແປດູ. ໄປເຮັດວຽກຢູ່ບໍລິສັດ. ອໍ ວຽກບໍລິສັດ. ໂດຍ. ອໍ ບໍລິສັດ. ອ້າຍກໍຢາກຮູ້ຢູ່ເນາະ ແມ່ນບໍລິສັດຫຍັງຫັ້ນນະ. ໂອ້ ລົ້ມແລ້ວ. ກໍບໍ່ຮູ້ຄືກັນ. ເນາະ ບໍລິສັດວ່າຊັ້ນ. ຢູ່ຫຼັກ 18 ກໍມີຫວາ ມີບໍລິສັດ? ບໍ່ຮູ້. ໂອ້ ພໍ່ແມ່ນ້ອງກໍໝັ້ນເນາະ ເກັ່ງເນາະ ຫາເງິນເນາະ. ມື້ນີ້ພໍ່ບໍ່ໄດ້ໄປ. ພໍ່ບໍ່ໄດ້ໄປ. ໂດຍ. ມີແຕ່ແມ່. ໂດຍ. ອໍ ພໍ່ໄປຫຍັງ? ໂອ້ໂຫ ເມື່ອກີ້ໄປຫຍັງລະ ນະ. ອໍ ແຊບເດ້ນີ້. ສົ້ມ. ບໍ່ ຫວານ. ໜ່ວຍຂອງນ້ອງທີ່ອ້າຍເອົາໃຫ້ເມື່ອກີ້ມັນສົ້ມ ແຕ່ໜ່ວຍຂອງອ້າຍມັນຫວານ ຫວານ. ບັດນີ້ຢູ່ນີ້ລະກໍບໍ່ໄດ້ໄປເຮັດວຽກບໍ່? ມີແຕ່ເບິ່ງນ້ອງຫັ້ນບໍ່? ໂດຍ. ບໍ່ໄປເຮັດວຽກຊ່ອຍແມ່ເຖົ້າບໍ່? ບໍ່. ໃຫ້ນຶກເບິ່ງນ້ອງຊ່ວຍບໍ່? ຫຶ? ໃຫ້ນຶກເບິ່ງນ້ອງຊ່ວຍບໍ່? ໄດ້. ນອນຢູ່ນີ້ເລີຍເນາະ? ໄດ້. ອ້າຍນຶກນອນບໍ່ໄດ້ຕິ? ນຶກຕົວໃຫຍ່ຢູ່. ຕອນກາງຄືນອ້າຍນຶກນອນແບບປີນໄປປີນມາແຫຼະ ຕ້ອງມີພື້ນທີ່ໃຫ້ກວ້າງໆຈັກໜ້ອຍເດ້ ອ້າຍນຶກນອນ. ອ້າຍນຶກນອນຢູ່ນີ້ກໍໄດ້ເນາະ ໄດ້ບໍ່? ໄດ້. ນອນຢູ່ດິນນີ້ກໍ ນອນຢູ່ໃສກໍໄດ້. ນອນຢູ່ກົກໄມ້ໄດ້ບໍ່? ຖ້ານອນໄດ້ກໍໄດ້ຢູ່. ເຮັດຮັງຢູ່ຕົ້ນໄມ້ເນາະ. ນອນນີ້ກໍໄດ້ເນາະ. ອ້າຍນຶກເຄີຍຖາມນ້ອງແລ້ວວ່ານອນຢູ່ໃສກໍໄດ້ວ່າຊັ້ນ. ມື້ແລງນີ້ເດ ຊິເຮັດຫຍັງກິນໜ້ອຍ? ບໍ່ຮູ້ເທື່ອ. ມື້ໜ້າກ່ອນອ້າຍຊິຊື້ຂອງກິນໃຫ້ດອກ. ມື້ນີ້ອ້າຍກະປະມານ 50-50 ອ້າຍຢ້ານນ້ອງບໍ່ຢູ່ບ້ານນັ້ນນະ. ມີແຕ່ຊື້ຂະໜົມມາ. ຢ້ານ ມື້ນັ້ນກໍມາ ແຕ່ວ່າບໍ່ມີໃຜຢູ່ເດ້. ມິກເຈລີເຂົາໄປໂຮງຮຽນເດ້ ເດັກນ້ອຍ. ນ້ອງກໍບໍ່ຢູ່ ອ້າຍນຶກມາເອົາຂະໜົມມາບັກຫຼາຍ ແລ້ວກໍເຫັນນ້ອງ ກໍເລີຍກັບຄືນໄປຫຼິ້ນນຳນ້ອງປາຍົງ. ຕອນນ້ອງຢູ່ບ້ານທ່າ ຄິດວ່ານ້ອງມາແລ້ວ. ມາເມື່ອວານນີ້. ແມ່ນ. ອໍ ຂີ່ລົດໃຫຍ່ມາບໍ່? ບໍ່ ລົດ ຂີ່ລົດຖີບ. ຮະ? ລົດຈັກ. ຈັກ. ໂດຍ. ຂີ່ນຳໃຜ? ຊ້ອນນຳບ່າວ? ພໍ່. ພໍ່. ໂດຍ. ພໍ່ຫຼໍ່ເນາະ ພໍ່ນ້ອງເນາະ. ອາຍຸ 30 ປາຍປີແມ່ນບໍ່? 40. 40 ແລ້ວ. ເອົ້າ ພໍ່ນ້ອງຄືບໍ່ໜຸ່ມຢູ່ຊັ້ນ? ບໍ່ຮູ້. 40 ປາຍແລ້ວ ໜຸ່ມຢູ່ເດ້. ພໍ່ນ້ອງປາຍົງກໍ 48 ປີ ນີ້ ຕາມທີ່ອ້າຍນຶກໄດ້ຖາມ ກໍບໍ່ແນ່ໃຈວ່າແມ່ນແທ້. ແຕ່ພໍ່ນ້ອງປາຍົງກໍບໍ່ໜຸ່ມ ບໍ່ແກ່ຫັ້ນນະ ບໍ່ເຖົ້າ ພໍດີ ຫຼໍ່ໆຢູ່. ບໍ່ໄປຊອກ ຫຼືວ່າຊອກຟືນບໍ່ນ້ອຍ? ຫຶ? ບໍ່. ເຂົາຊອກມາໃຫ້? ຜູ້ໃດ? ຮະ? ພໍ່. ຮະ? ພໍ່ແມ່ຄືຊິຮັກນ້ອງເນາະ ຄືຊິຮັກລູກຫຼາຍເນາະ ບໍ່ໃຫ້ລູກເຮັດວຽກຫຍັງເນາະ. ບໍ່ປານໃດ ນະ. ພໍ່ເຄີຍຕີບໍ່? ເຄີຍ. ວ້າວ. ເຄີຍຕີຕອນນ້ອຍຊິ. ຕີຕອນນ້ອຍ. ໂດຍ ອ້າຍນຶກກໍເຄີຍຕີ ພໍ່ອ້າຍນຶກເອົາໄມ້ແຊຕີ ອ້າຍນຶກແລ່ນເກືອບລົ້ມ ແລ່ນເຂົ້າປ່າ ໄປຊ່ອນຢູ່ປ່າ ໄປລີ້ຢູ່ປ່າ ພໍ່ຈັບໄມ້ແຊໄປ. ໂອ້ ຢ້ານແຮງຕອນນັ້ນນະ. ພໍ່ນະ ໂອ້ ເຮັດອັນແກ່ນຕາໃຫຍ່ໆໃສ່ອ້າຍ ໂອ້ຍ ເປັນຕາຢ້ານພໍ່ອ້າຍຕອນນັ້ນ. ຕອນນີ້ລະພໍ່ຢ້ານອ້າຍອີກ. ກ້າ ກ້າບໍ່? ອໍ ແມ່ນ. ຮະ? ບອກອ້າຍວ່າແຊບບໍ່ຊີ້ນະ ກ້າ. ອໍ ກ້າ ກ້າ ແມ່ນບໍ່? ກ້າ ກ້າ ມັນແຊບໆ ແມ່ນບໍ່? ແມ່ນ. ຢູ່ນີ້ບໍ່ມີຜູ້ບ່າວມາລົມບໍ່ນະ? ບໍ່ມີ. ບໍ່ມີ. ເພາະຢ້ານພໍ່ແມ່ນບໍ່? ອ້າຍນຶກມາແລ້ວຈຶ່ງ ອັນພໍ່ບໍ່ຢ້ານບໍ່? ພໍ່ຊິຢ້ານອ້າຍນຶກຢູ່ບໍ່? ແຮງຢ້ານເນາະ ອ້າຍນຶກຂີ້ຮ້າຍໂພດເນາະ ຄືໂຈນນີ້ ຊົງໂຈນ ໜ້າຕາດຳໆ. ແຕ່ອ້າຍນຶກກໍໃຈດີໂອ. ນຶກໃຈດີ. ເອີຍ ຄືບໍ່ຮູ້ຊັ້ນນະ? ບໍ່ຮູ້. ຮະ? ຄືບໍ່ຮູ້ອ້າຍນຶກໃຈດີຊັ້ນນະ? ບໍ່ຮູ້ນຳອ້າຍນຶກ. ຖ້າອ້າຍນຶກໃຈດີກໍມື້ແລງກໍແຕ່ງກິນໃຫ້ນຶກແຊບໆເດີ. ນຶກຈຶ່ງກັບບ້ານ. ຊິເຮັດຫຍັງກິນຊັ້ນນະ? ບໍ່ຮູ້. ຮູ້. ໂດຍ ບໍ່ໄດ້ໄປຊື້ຫຍັງກິນເລີຍ. ໂອ້ຍ ອ້າຍນ້ອງ ບໍ່ເປັນຫຍັງ. ໂອ້ຍ ບໍ່ເອົາຜ້າເຊັດຕຸ່ມໃຫ້ນ້ອງເດ້ເນາະ. ເປັນຜູ້ຊາຍເດ້ ຜູ້ຍິງອີກຫັ້ນນະ. ບໍ່ຕ້ອງຖ່າຍເດ້ ຜູ້ຍິງນີ້ມັນຕັບສີແດງເລີຍເດ້ ກົດເນາະ. ອັນນີ້ກໍນ້ອງສາວແມ່ນບໍ່? ອໍ ຜູ້ໃດກໍໜ້າຕາດີເບິດເດ້ເນາະ ງາມ. ຄືເກົາຫຼີ ຄືຜູ້ສາວເກົາຫຼີ ສາວຈີນ ຍີ່ປຸ່ນ. ສາວລາວກໍງາມ ສາວໄທກໍງາມ. ແຕ່ອັນດັບໜຶ່ງກໍຄືເກົາຫຼີ ເປັນຕົວແບບງາມ. ເອີ ເຈົ້າເອ ຢອກເຮົາຕິບໍ່? ຈະເອ ຫຼານ ຊື່ຫຍັງ? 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 ຮະ? ຊື່ຢາປໍ. ຢາປໍ. ຜູ້ນີ້ເດ້ ມານີ້ ເອີ້ນມັນດູ. ລາວໜ້າເສຍ ລາວອາຍ. ອາຍ. ໂດຍ. ລາວມານີ້ບໍ່? ມາ. ເອົາມາຫຼິ້ນນຳປາຊຽນ. ນຳນ້ອງເດ້. ອໍ ເອີ້ນມັນດູ ເອີ້ນມັນດູ ຢູ່ຫັ້ນຕອນນີ້. ລາວບໍ່ກ້າ. ກ້າມາ. ກະເຫັນເຮົາຖ່າຍຄລິບແບບນີ້ ລາວບໍ່ມາ. ບໍ່ມາ. ອໍ ຄືນ້ອງປາຍຸງນີ້ ທຳອິດອາຍ ອາຍ ຂີ້ອາຍແຮງ. ຕອນນີ້ນີ້ຟ້ອນໃສ່ກ້ອງເລີຍນະ ບໍ່ອາຍ ອິດອາຍ. ແລ້ວນ້ອງຜູ້ນີ້ເມື່ອກີ້ນີ້ກະເປັນຜູ້ມີຢູ່ບໍ່? ຫຶ? ລາວເປັນຄອບຄົວແບບມີຢູ່ບໍ່? ມີຢູ່ມີກິນແບບອັນນັ້ນຢູ່ບໍ່? ບໍ່ຄ່ອຍລຳບາກຄືນ້ອງປາຍຸງຕິ? ບໍ່. ເປັນເຮືອນດີໆງາມໆບໍ່? ແມ່ນ. ອັນນີ້ຢາກຊ່ວຍຜູ້ທີ່ລຳບາກ ຂາດໆເຂີນໆ ເປັນເຂົ້າເປັນນ້ຳ ບໍ່ມີຫຍັງກິນບໍ່ຊີ້ນະ? ໂດຍ. ມີເຂົ້ານີ້ເອົາກິນຢູ່ນີ້ບໍ່ ຫຼືວ່າເອົານຳແມ່ເຖົ້າ ຫຼືວ່າຕ່າງມາແຕ່ບ້ານທ່າ? ຕ່າງ ຕ່າງຢູ່ຫ້ວຍເກງມາ. ບ້ານເຮົາຢູ່ຫ້ວຍເກງ ບ້ານນ້ອງຢູ່ຫ້ວຍເກງ. ຄືບໍ່ທວງອ້າຍເດ້ ອ້າຍວ່າບ້ານທ່າ ບ້ານທ່າຕະຫຼອດ. ບໍ່ ກໍບອກແລ້ວ. ແລ້ວບ້ານທ່າເດ້ຊັ້ນນະ? ແມ່ນ ບ້ານຫຍັງ? ບ້ານແມ່ເຖົ້າ ບ້ານ ບ້ານຂອງນ້ອງຂອງແມ່. ນ້ອງຂອງແມ່. ໂດຍ. ອໍ ລາວໄປເອົາຜົວຢູ່ຫັ້ນແລ້ວ. ອໍ ນ້ອງໄປເບື້ອງຫຼັງ. ບ້ານແກງ. ບ້ານແກງ. ແມ່ນບ້ານນ້ອງ. ບ້ານແກງ ບ້ານນ້ອງ. ໂດຍ. ປາຈີດແມ່ນບໍ່? ນ້ອງປາຈີດເປັນຄົນໜ້າຮັກເນາະ ເປັນຄົນນິໄສໃຈຄໍດີ. ງາມບໍ່? ອັນນີ້ພໍ່ບໍ່? ແມ່ນ. ສະບາຍດີພໍ່. ສະບາຍດີ. ໂດຍ ພໍ່ຍັງຫຼໍ່ຢູ່. ພໍ່ 30 ປາຍປີ ຫຼືວ່າ 40 ປາຍແລ້ວ? 38 ປີເລີຍ. ນັ້ນ ເມື່ອກີ້ວ່າພໍ່ 40 ປາຍ ເບິ່ງພໍ່ຄືວ່າຫຼໍ່ຍັງໜຸ່ມຢູ່ນະ. ຕອນນັ້ນພໍ່ກໍວ່າ ອັນນັ້ນແມ່ນ 40 ປີເດ້. ອ້າຍນ້ອງກັນບໍ່ກັບອັນຜູ້ນີ້ນະ? ລຸງຕາ. ໜ້າຄ້າຍໆຄືກັນເດ້. ລຸງຕາ ລຸງ ອັນນັ້ນອ້າຍເມຍ. ອ້າຍເມຍ. ອໍ ອ້າຍເມຍ ເປັນລຸງເນາະ ແມ່ນບໍ່? ເອີ້ນລຸງແມ່ນບໍ່? ລຸງ ລຸງຕາ ລຸງຕາ ລຸງຕາແກ່ນຊານ. ຊົນເຜົ່າມົ້ງເຮົານີ້ ຖ້າແຕ່ງກັນນີ້ຈັກລ້ານນະ ຄ່າສິນສອດນະພໍ່? ກໍບໍ່ແພງດອກ. ຈັກລ້ານ? 10 ປາຍລ້ານ. 10 ປາຍລ້ານ. 10 ປາຍລ້ານ. ອໍ ເພາະວ່າເຮົາຄ່າແຕ່ງ ຄ່າໝູ ຄ່າສັດ ຄ່ານັ້ນ ສິ້ນເປືອງນີ້ກໍ 30 ປາຍ 40 ປາຍລ້ານ. ອໍ ເປັນ ຊື້ອັນເຄື່ອງດື່ມເດ້ເນາະ ເປັນອາຫານຫຍັງເນາະ. ອັນຂອງກິນໃນປະເທດກໍ 40 50 ນີ້. 40 50 ຄັນມີຫຼາຍກໍ 40 50 ເນາະ. ແລ້ວລູກສາວນີ້ມື້ໃດຊິເອົາຜົວ? ຍັງ ບໍ່ໃຫ້ເອົາເທື່ອເນາະ. ຍັງອາຍຸນ້ອຍເນາະ. ຍັງອາຍຸນ້ອຍບໍ່? ອາຍຸ 17 18 ຊະເນາະ. ດີແທ້ກໍໃຫ້ຮອດ 18 18 ປີຂຶ້ນໄປມັນຈຶ່ງໂອເຄ ມັນງາມດີ. 17 18 ນີ້ກໍພໍໄດ້ແລ້ວ. ແມ່ນ 17 ຖ້າຈຳເປັນແທ້ໆກໍ 16 17 ກໍໄດ້. ບໍ່ເຫັນນ້ອງເດ້ ນ້ອງໄປບ້ານມາ ບ້ານແກງເນາະ. ອັນນີ້ຊິລືມແລ້ວ. ຮະ? ໄປບ້ານທ່າ. ບ້ານ ເອົ້າ ວ່າບ້ານນ້ອງແທ້ໆຢູ່ຫ້ວຍເກັງ. ແລ້ວນ້ອງໄປເບິ່ງຫຼານຢູ່ບ້ານທ່າ. ອໍ ເຂົ້າໃຈບໍ່? ໂອ້ ເຂົ້າໃຈແລ້ວ. ອັນໜຶ່ງຍັງງົງວົນໆວຽນໆຢູ່. ໄປເບິ່ງຫຼານບໍ່? ໂດຍ ນ້ອງຫຼືຫຼານ? ຫຼານ. ຫຼານເນາະ. ໂດຍ ໄປເບິ່ງຫຼານຢູ່ບ້ານທ່າ. ໂດຍ ອໍ ບ້ານເກີດເມືອງນອນຂອງນ້ອງປາຍຈີດແມ່ນຢູ່ ຫ້ວຍແກງ. ຫ້ວຍແກງເນາະ. ໂດຍ ຫ້ວຍແກງເນາະ. ບໍ່ແມ່ນແກງເນາະ. ແກງ ຫຼືແກງ ເປັນປ່າຫ້ວຍແກງ. ແກງເນາະ. ບໍ່ແມ່ນພໍ່ໄປທ່ຽວຜູ້ສາວມາບໍ່? ໂອ້ໂຫ. ແມ່ເຮົາມີຮ້ານເນາະ. ບໍ່ເຄີຍກິນຊີ້ນຫ່ານຄັບ. ເລກຫ່ານມັກອອກນະ. ມື້ອື່ນ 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 ແມ່ພັດທະນາລາວຊື້ເນາະ. ບອກເລກໃຫ້ FC ເດີ້. ບໍ່ຮູ້ບໍ່? ແນວໃດກໍໄດ້ ເອົາເລກສອງໂຕ ສາມໂຕກໍໄດ້ ເອົາເລກມາຫຍັງກໍໄດ້. ມື້ນັ້ນປ້າຍົງບອກແລ້ວຖືກເລີຍ. ເທວາ ບອກເນາະ. ດຽວນ້ອງບໍ່ຮູ້ບອກຕິ. ເອົາແນວໃດກໍໄດ້ ເລກມາຫຍັງກໍໄດ້ ເອົາສອງໂຕ. ສອງໂຕ. ໂອ້ ແມ່ນຫຍັງ ຕົວຢ່າງເດີ້ 07 ຫຼື 79 ຫຼືວ່າ 42 ອີ່ຫຍັງຕ່າງໆໄປນະ. ລອງເລືອກເລກມາຫຍັງ ເອົາ ເອົາສອງໂຕ. ສອງໂຕ ເລກສາມໂຕກໍໄດ້. ບອກ FC ດູ ຖືກບໍ່ຖືກກໍບໍ່ເປັນຫຍັງ ບອກໃຫ້ເຂົາຊື້. ມີອັນໜຶ່ງກໍຊື້ ຖືກພຸ້ນເນາະ. ເອົາລອງບອກໝູ່ດູ. 670. 670. ໂດຍ 670 ອັນນີ້ແມ່ນເລກສາມໂຕ. 670 670 ເອົາເລກສອງໂຕດູ. ເລກສອງໂຕ. ເອົາ 46. 46 46 670 46 46 ເລກເສື້ອ. 46 ແມ່ນເລກເສື້ອເດີ. ໂອ້ ເອີຍ ນ້ອງບໍ່ໄດ້ຊື້ເລກ ນ້ອງບໍ່ຮູ້. ແຕ່ນ້ອງເວົ້າມົ້ວໄປແລ້ວ ມັນກໍຍັງມີຢູ່ໃນອັນຕຳລາເລກເດ້. ໂອເຄເນາະ. ນ້ອງບໍ່ເຮັດກິນບໍ່? ຈັກໜ້ອຍເຮັດກິນບໍ່ ຫຼືວ່າເຮັດແລ້ວ ແລ້ວກິນເຂົ້າແລງແລ້ວບໍ່? ບໍ່ ຍັງ. ຍັງເທື່ອ. ໂອ້ ຊິເຮັດຫຍັງກິນນະ? ໂອ້ໂຫ ຍັງບໍ່ໄດ້ໄປຊື້ຫຍັງມາກິນເລີຍ. ອໍ ອັນນີ້ຈົນເຈັບແຂ້ວແລ້ວຕອນນີ້ ກິນອັນນີ້ຫຼາຍ ຈັກໜ້ອຍຊີ້ແຂ້ວບໍ່ໄດ້ ຖູແຂ້ວບໍ່ໄດ້ແຫຼະ. ຄັນນ້ອງຢູ່ນີ້ ຄັນບັດນີ້ບໍ່ໄດ້ໄປບ້ານທ່ານແລ້ວຕິ? ໂດຍ ບໍ່ໄດ້ໄປແລ້ວ. ດົນໆຈຶ່ງໄປເນາະ. ໂດຍ. ຊັ້ນລະມື້ໜ້າກໍໜຶກຊິມາຢາມອີກ ອ້າຍຊິຊື້ຂອງກິນມາຝາກມາຕ້ອນອັນນ້ອງສາວເດີ. ໂດຍ. ໂອເຄພີ່ນ້ອງເນາະ. ເອົ້າ ມັນກໍຊິມືດຊິຄ່ຳແລ້ວ ດຽວເດີນທາງຕໍ່. ບາງທີອາດຈະໄປຫຼິ້ນນຳນ້ອງປາຍົງອີກນີ້ເນາະ. ແຕ່ຕອນນີ້ກໍຊິມືດຄ່ຳແທ້ໆແລ້ວພີ່ນ້ອງເນາະ. ຕອນນີ້ 6 ໂມງແລ້ວບໍ່? 5 ໂມງ 6 ໂມງແລ້ວເນາະ. 5 ໂມງ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງ ຄົນງາມ ບໍ່ແມ່ນ ນ້ອງດາລາ ບໍ່ແມ່ນ ນ້ອງໜ້າຮັກ ບໍ່ແມ່ນ ນ້ອງຫຍັງເກາະ? ນ້ອງປາຈິດ. ນ້ອງປາຈິດ. ຈິດຫຼືຈີ? ຈິດ. ໂດຍ ຈິດ ຈີກໍໄດ້. ຈິດໄດ້ ຈີກໍໄດ້. ໂດຍ. ນ້ອງປາຈິດກັບບ່າວນຶກຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ ເດີນທາງໄປມາໃຫ້ຕະຫຼອດປອດໄພເດີ. ສະບາຍດີ. ສະບາຍດີ. ບາຍບາຍ ບາຍພີ່ນ້ອງເນາະ.